ສະບາຍດີ ພໍ່ແມ່ພີ່ນ້ອງເພື່ອນມິດສະຫາຍເບິດທຸກຜູ້ທຸກຄົນເດີ. ສະບາຍດີ ເຊົ້າວັນສຸກ ສະໜຸກສະໜານເນາະພີ່ນ້ອງເນາະ. ເຊົ້າວັນສຸກສະໜຸກສະໜານ ວັນທີ 12 ເດືອນ 12 ທັນວາ ປີ 2568 ເຮົາກໍມາທັກທາຍສະບາຍດີພໍ່ແມ່ພີ່ນ້ອງເພື່ອນມິດສະຫາຍ ຢູ່ທີ່ສະພານເນາະ ສີ່ແຍກລາດພ້າວ. ພີ່ນ້ອງ ເປັນຈັ່ງໃດອາກາດຫັ້ນນະ? ຫຼັງຈາກຮ້ອນໄປແລ້ວກະຮູ້ສຶກວ່າອາກາດຊ່ວງນີ້ຮູ້ສຶກວ່າກັບມາເຢັນອີກ ມາໜາວອີກໄດ໋ພີ່ນ້ອງເອີຍ. ຢູ່ບ່ອນບ່າວວອນຢູ່ອາກາດກັບມາໜາວອີກແລ້ວ ຕອນເຊົ້າອາກາດເຢັນ ມີລົມນຳເດ້. ຈັ່ງໃດຈັ່ງໃດກະບ່າວວອນຝາກດ້ວຍຄວາມເປັນຫ່ວງເປັນໃຍເດີ. ຊ່ວງນີ້ອາກາດກັບມາເຢັນອີກລອບອີກແລ້ວ. ຢາກໃຫ້ພໍ່ແມ່ພີ່ນ້ອງເພື່ອນມິດສະຫາຍທຸກຜູ້ທຸກຄົນຊ່ວຍກັນຮັກສາສຸຂະພາບແດ່ເດີ. ອ້າວ ຂອບຄຸນຄັບ.